ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບມາຮັບຊົມກ່ຽວກັບກິດຈະກຳໃນການເດີນທາງຈາກເມືອງວັງວຽງໄປແຂວງຫຼວງພະບາງດ້ວຍລົດໄຟຄວາມໄວສູງເນາະ, ເຊິ່ງເປັນການຂີ່ດ້ວຍຄວາມໄວ ແລະກະມີຄວາມສະດວກແນວໃດ. ເຮົາຊິມາເບິ່ງວ່າຄລິບນີ້ການເດີນທາງຈະເປັນແນວໃດເນາະ. ອັນນີ້ແມ່ນເຂົ້າມາໃນສະຖານທີ່ ສະຖານີ ຖືວ່າສະຖານີຂອງໄຟແລ້ວ. ເຮົາຈະໃຫ້ທຸກທ່ານມາເບິ່ງບອດການເດີນທາງຂອງແຕ່ລະຄົນທີ່ຈອງວ່າຈາກແຂວງໃດໄປຫາແຂວງໃດ. ເວລາເຮົາກວດກາຜ່ານປະຕູກວດຄວາມປອດໄພແລ້ວ ເຮົາກໍຈະເບິ່ງບອດທີ່ເປັນບ່ອນທາງຈະອອກເນາະ, ຈະມີບອດໃຫ້ຂໍ້ມູນຂ່າວສານວ່າເດີນທາງຈາກໃສຫາໃສ, ຈະມີທັງພາສາລາວ, ພາສາອັງກິດ, ພາສາຈີນເນາະ. ເຊັ່ນຕົວຢ່າງ ຈະມີຖ້ຽວລົດໄຟເນາະ, ຈະມີລະຫັດ ເຊັ່ນຕົວຢ່າງ 484 ເນາະ, ລົດໄຟທີ່ຈາກນະຄອນຫຼວງວຽງຈັນຫາຫຼວງພະບາງ ອອກເວລາ 7 ໂມງ 18 ແລ້ວກະຊິມາຈັກນາທີ ມັນກໍຈະບອກຢູ່ພາກສ່ວນນີ້ ເປັນພາສາຈີນເຮົາ. ສະນັ້ນເວລາຮອດບອດ ເຮົາຕ້ອງເບິ່ງ ໃຫ້ເບິ່ງວ່າ ຕົວຢ່າງເຮົາຂຶ້ນວັງວຽງ ມັນຊິບໍ່ຂຶ້ນຢູ່ວັງວຽງໃຫ້ເຫັນ, ມັນຈະໂຊວ່າມາຈາກ ລົດໄຟມັນຈະມາຈາກວຽງຈັນ ແລ້ວມາຈອດຢູ່ສະຖານີວັງວຽງ ມາຈາກວັງວຽງຈັ່ງຊິໄປຫຼວງພະບາງ ຕົວຢ່າງແບບນີ້ເນາະ. ຖ້າຊິເບິ່ງແຕ່ວ່າລົດໄຟວັງວຽງຊິໄປຫຼວງພະບາງໂດຍກົງ ມັນຈະບໍ່ມີຂຽນໃຫ້, ຊັ້ນເຮົາຊິງົງໜ້ອຍໜຶ່ງ ເວລາເຮົາຂີ່ລົດໄຟຈາກວັງວຽງໄປຫາຫຼວງພະບາງ. ສະນັ້ນລົດໄຟຈາກວຽງຈັນຈະມາດຣອບມາຢູ່ວັງວຽງ ແລະຈາກວັງວຽງຈະຂຶ້ນໄປຫຼວງພະບາງຕໍ່. ອັນນີ້ແມ່ນໃຫ້ສັງເກດລະຫັດລົດໄຟເຂົາຈະໄປ ແລະເວລາເຂົາຈະອອກເນາະ ແລະໃນປີ້ເຮົາມັນກໍຈະບອກເນາະວ່າອອກເວລາໃດ ແລະປະຕູໃດ ທີ່ນັ່ງເລກເບີເທົ່າໃດ ເຮົາໃສ່ເບິ່ງນີ້. ຕົວຢ່າງວ່າປີ້ເຮົາຈາກວັງວຽງໄປຫາຫຼວງພະບາງ ກໍຈະບອກເວລາເຮົາອອກຈັກໂມງເນາະ ແລ້ວກະຢູ່ຕູ້ເບີທີ 4 ບ່ອນນັ່ງທີ 03F ຈະມີລະຫັດບອກແບບນີ້ເນາະ. ຊັ້ນເວລາເຮົາຜ່ານປະຕູໄປ ເຮົາກໍຊອກຕາມນີ້ເລີຍ ຈະບໍ່ໄດ້ຫຼົງເນາະ. ມັນຈະມີເບີໃຫ້ແຕ່ລະລັອກ ແຕ່ລະລັອກ ແລ້ວກະຕັ້ງບ່ອນນັ່ງກໍຈະມີເບີໃຫ້. ອັນນີ້ຕົວຢ່າງແມ່ນປີ້ທີ່ຈະຂຶ້ນລົດໄຟຈາກວັງວຽງໄປຫາຫຼວງພະບາງ. ຖືວ່າຜ່ານຈາກຈຸດເຊັກອິນມາແລ້ວເນາະ ກໍຈະເຂົ້າມາຖ້າລົດໄຟທີ່ຈະມາທາງຫຼັງເຮົາເນາະ. ລົດໄຟຈະມາທາງນັ້ນ ທີ່ມາຈາກວຽງຈັນ ຈະມາດຣອບຢູ່ນີ້ ເພື່ອຈະຂຶ້ນລົດໄຟຕໍ່ໄປຫຼວງພະບາງເນາະ. ອັນນີ້ແມ່ນບ່ອນເຊັກອິນເຂົ້າມາ ແລ້ວເວລາເຂົ້າມາເນາະ ເຮົາຕ້ອງເບິ່ງປ້າຍຈະບອກວ່າເຮົາຈະໄປເລກ 1 ເລກ 2 ເລກ 3 ເລກ 4 ຢູ່ໃນປີ້ ປີ້ມັນຈະບອກເນາະ ປີ້ມັນຈະບອກໄວ້ ຢູ່ປີ້ກໍຈະບອກເນາະວ່າເຮົາຈະໄປຢູ່ລັອກທີ 4 ເຊັ່ນຕົວຢ່າງເນາະ. ອັນນີ້ແມ່ນລັອກທີ 4 ແມ່ນເຮົາຈະຖ້າຢູ່ລັອກທີ 4 ເພື່ອລົດໄຟມາຮອດ ເຮົາກໍຈະອອກຈາກລັອກທີ 4 ຕົວນີ້ໄປເນາະ. ອັນນີ້ແມ່ນນັກທ່ອງທ່ຽວໄດ້ເດີນທາງມາ ກຳລັງຕຽມເຂົ້າໄປຫຼວງພະບາງ. ຄົນຫຼາຍເນາະ ນັກທ່ອງທ່ຽວມາຈາກຫຼາຍບ່ອນມາລວມໂຕກັນຢູ່ວັງວຽງ ເພື່ອເດີນທາງໄປຫຼວງພະບາງນີ້ ຄ່ອນຂ້າງຈະຫຼາຍຮ້ອຍເນາະ. ນີ້ແມ່ນກຳລັງເຂົ້າມາ. ບັນຍາກາດຖືວ່ານັກທ່ອງທ່ຽວຫຼາຍທີ່ອອກຈາກວັງວຽງໄປຫຼວງພະບາງຕໍ່ເນາະ. ປະມານນີ້ບັນຍາກາດ. ອັນນີ້ບັນຍາກາດສະຖານີລົດໄຟວຽງຈັນເນາະ. ທາງປ້າຍກໍຈະບອກ ປ້າຍບອກວ່າ ນີ້ກໍເປັນບັນຍາກາດໜຶ່ງທີ່ເຮັດໃຫ້ຄົນກຳລັງແອອັດຈາກຈະໄປສະຖານີວັງວຽງໄປຫາຫຼວງພະບາງເນາະ. ຖືວ່າຕອນນີ້ຄົນກໍຕຽມເຂົາຈະອອກເດີນທາງແລ້ວ. ຖືວ່ານີ້ກໍເປັນບັນຍາກາດຄົນທີ່ລຽນຄິວຕາມແຕ່ລະລັອກເນາະ ຕາມລັອກຕາມປີ້ຂອງເຮົາ ຕາມປີ້ ຕາມປີ້ເຮົາຈະໄປ. ຖືວ່ານັກທ່ອງທ່ຽວກຳລັງມາ ໜ້າຈະເປັນຮອບສຸດທ້າຍເນາະ ຮອບສຸດທ້າຍແລ້ວ. ນີ້ກໍເປັນກຸ່ມໜຶ່ງທີ່ອາດຈະແມ່ນຄົນຈີນເນາະ ຄົນຈີນທີ່ເດີນທາງໄປຫຼວງພະບາງ ເພິ່ນກຳລັງຕຽມຂຶ້ນລົດໄຟ. ຕອນນີ້ບັນຍາກາດຖືວ່າຫຼາຍສົມຄວນ ເວລາຖ້ຽວ 5 ໂມງເນາະ ກໍຈະມາຫຼາຍ. 号一站台，请按车厢位置有序排队上车，不要越过安全 ວ່າຕອນນີ້ລົດໄຟຈາກວຽງຈັນມາຮອດວັງວຽງເປັນທີ່ຮຽບຮ້ອຍແລ້ວ ເພື່ອເດີນທາງຜູ້ໂດຍສານຈາກວັງວຽງໄປຫາຫຼວງພະບາງຕໍ່. 旅客们，请不要在站台上奔跑。注意安全，以免发生意外。 Ladies and gentlemen, the train number ຕອນນີ້ຜູ້ໂດຍສານກຳລັງຕຽມຂຶ້ນຕາມຊ່ອງທີ່ຕາມປີ້ທີ່ໄດ້ຊື້ເນາະ ຖືວ່ານີ້ກໍເປັນຈຸດທີ່ສະດວກສະບາຍ ບໍ່ໄດ້ແອອັດເນາະ ຖືວ່າທຸກຄົນຈະໄປຕາມລັອກທີ່ມີນຳເບີເນາະ. ອັນນີ້ແມ່ນບັນຍາກາດ ເຮົາເປັນຊັ້ນສອງ ເຮົາຈະໄດ້ຂຶ້ນໄປຊັ້ນສອງນະ. ໂອເຄ ດຽວເຮົາຈະພາໄປເບິ່ງວ່າສະພາບທາງໃນຊິເປັນແນວໃດນະ. ອັນນີ້ບັນຍາກາດທາງໃນ ບັນຍາກາດທາງໃນ ເບິ່ງວ່າເປັນແນວໃດ. ທີ່ເຮົາຂີ່ລົດໄຟຢູ່ ເວລາເຮົາແນມໄປທາງໜ້າຕ່າງ ຫຼືວ່າໂບກ້ຽມຂອງລົດໄຟ ເຮົາກໍຈະເຫັນພາບທຳມະຊາດ ພູຜາປ່າດົງ ແລະ ທິວທັດທຳມະຊາດທີ່ມີຄວາມງົດງາມ ເບິ່ງແລ້ວກໍມີຄວາມສະບາຍໃຈ ສະບາຍຕາ ເຮັດໃຫ້ການເດີນທາງເຕັມໄປດ້ວຍຄວາມສຸກ ຄວາມສະບາຍ ທີ່ເຫັນວິວງາມໆ. ຄືວ່າຕອນນີ້ກໍໄດ້ລົງຈາກລົດໄຟເປັນທີ່ຮຽບຮ້ອຍແລ້ວ ມາເຖິງສະຖານີຫຼວງພະບາງເນາະ ເຖິງຫຼວງພະບາງເປັນທີ່ຮຽບຮ້ອຍ. ອັນນີ້ຜູ້ໂດຍສານກໍຈະອອກໄປຈາກສະຖານີໂດຍສານຈາກຫຼວງພະບາງເນາະ ຖືວ່າຮອດຫຼວງພະບາງທີ່ຮຽບຮ້ອຍແລ້ວ. ຜູ້ໂດຍສານຫຼາຍໆເນາະ ຖືວ່າຫຼາຍໆຄົນ. ດີ Welcome to ຫຼວງພະບາງນະ ວ່າທຸກຄົນກໍຈະອອກ ກໍນະ ວ່າຫຼາຍໆເນາະ ຄົນມາຫຼວງພະບາງ ແມ່ນນັກທ່ອງທ່ຽວຫຼາຍໆ. ສະໜາມຫຼວງພະບາງຮຽບຮ້ອຍແລ້ວເນາະ ຖືວ່າຄົນກຳລັງຫຼັ່ງໄຫຼອອກຈາກລົດໄຟເພື່ອໄປຈຸດອອກໄປທາງແຂວງຫຼວງພະບາງເນາະ ໄປແຂວງຫຼວງພະບາງ. ນີ້ເປັນຄົນຫຼາຍ ບັນຍາກາດເບິ່ງມາຮອບແລງ 5 ໂມງ 5 ໂມງປາຍ ໃຊ້ເວລາປະມານຊົ່ວໂມງປາຍເນາະ ຮອດຫຼວງພະບາງ. ອັນນີ້ແມ່ນລົດໄຟທີ່ມາຈາກວັງວຽງຫາຫຼວງພະບາງ ວ່າຜູ້ໂດຍສານກໍຮອດທີ່ຮຽບຮ້ອຍ. ໂອ້ ຖືວ່າຄົນຫຼາຍໆ ທີ່ມາທ່ຽວຫຼວງພະບາງເນາະ ຫຼາຍໆໆ ເປັນເມືອງມໍລະດົກໂລກເນາະ ຊັ້ນຄົນຈະມາທ່ຽວຫຼວງພະບາງຫຼາຍ. ຈະເຫັນທັງຄົນເອເຊຍ ທັງຄົນເອີຣົບ ຕ່າງປະເທດຫຼາຍຄົນ. Welcome, welcome. ຊາວຕ່າງຊາດ ນັກທ່ອງທ່ຽວຕ່າງປະເທດກໍຂະບວນໃຫຍ່ນະ ຫຼາຍໆ ຖືວ່າຄົນມາທ່ຽວຫຼວງພະບາງຫຼາຍ. ນີ້ສະຖານທີ່ຈະອອກຈາກທາງອອກຈາກລົດໄຟ ຈະອອກໄປສູ່ເຂດນອກຂອງສະຖານີຫຼວງພະບາງ ເພື່ອຈະຂີ່ລົດແທັກຊີເຂົ້າໃນຕົວເມືອງຕໍ່. ເປັນທີ່ຮຽບຮ້ອຍແລ້ວຕອນນີ້ ຖືວ່າຍາມແລງ ແຕ່ບັນຍາກາດຄຶກຄື້ນ ຄົນທ່ອງທ່ຽວຫຼາຍ ຫຼາຍໆ ຖືວ່າຮອດຕອນແລງເນາະ ສະຖານີ. ນີ້ບັນຍາກາດທີ່ຕອນແລງມາຮອດ. ສະບາຍດີຫຼວງພະບາງ ຖືວ່າຕອນນີ້ເຮົາມາຮອດຫຼວງພະບາງເປັນທີ່ຮຽບຮ້ອຍແລ້ວເນາະ ທີ່ຈາກສະຖານີວັງວຽງມາຫາຫຼວງພະບາງ ຂີ່ລົດໄຟຄວາມໄວເນາະ ຖືວ່າຕອນນີ້ຮອດຫຼວງພະບາງເປັນທີ່ຮຽບຮ້ອຍ ໃຊ້ເວລາຊົ່ວໂມງປາຍ. ອັນນີ້ກໍເປັນບັນຍາກາດພາບນອກທີ່ມາເຖິງຂອງຫຼວງພະບາງແລ້ວນະ. ສະຖານີຫຼວງພະບາງແລ້ວເນາະ ເຮົາກໍຈະມາຊື້ບັດຂອງແທັກຊີເນາະ ເພື່ອເຂົ້າໄປຕົວເມືອງເນາະ. ອັນນີ້ທຸກຄົນຈະມາລຽນຄິວຖ້າຊື້ບັດ. ບັດແທັກຊີເພື່ອຈະໄປຫຼວງພະບາງຕໍ່ເນາະ. ໄປຂອງຜູ້ໂດຍສານກ່ອນຈະອອກໄປແຂວງອື່ນເນາະ ຢູ່ສະຖານີລົດໄຟຫຼວງພະບາງ. ຖືວ່າຄົນ ຖືວ່າຊິອອກຈາກຫຼວງພະບາງກໍຫຼາຍເນາະ ເຂົ້າກໍຫຼາຍ ອອກກໍຫຼາຍ. ນີ້ແມ່ນຄົນຈະລຽນຄິວກ່ອນທີ່ອອກປະຕູໄປຂຶ້ນລົດໄຟ. ຂອບໃຈຫຼາຍໆແຟນຄລັບທີ່ຮັບຊົມຄລິບຈົນຈົບ ແລະ ຄລິບນີ້ເປັນຄລິບໜຶ່ງທີ່ເຮັດໃຫ້ຜູ້ຊົມໄດ້ເຂົ້າໃຈເຖິງການເດີນທາງທາງລົດໄຟ ວ່າມີການເດີນທາງແນວໃດ ແລະ ເປັນຫຍັງນັກທ່ອງທ່ຽວຈຶ່ງເລືອກຂີ່ລົດໄຟຄວາມໄວສູງຈາກວັງວຽງໄປຫຼວງພະບາງ ຫຼື ຈາກວຽງຈັນໄປຫຼວງພະບາງ, ເຊິ່ງເຮົາເຫັນບັນຍາກາດຢ່າງງົດງາມ ແລະ ເຕັມໄປດ້ວຍພູຜາປ່າດົງ ຄວາມທຳມະຊາດທີ່ມີຄວາມງົດງາມເວລາຂີ່ລົດໄຟໄປ ແລະ ອີກຢ່າງໜຶ່ງກໍມີຄວາມສະດວກສະບາຍ ຖືວ່າບໍ່ໃຊ້ເວລາດົນໃນການຂີ່ລົດໄຟໄປຫາຫຼວງພະບາງ. ຖືວ່ານີ້ກໍເປັນກິດຈະກຳດີໆອັນໜຶ່ງ. Thank you for watching, fan club. Hopefully this clip will be inspire you to interesting to traveling to Luang Prabang by high speed train. This clip will be enjoy the view out the train. You will see the mountains and the good view and look very good situation and comfortable.